ສະບາຍດີເນາະ. ໂອ້ ອັນນີ້ແມ່ນໂສມໜ້າຂອງໂຈນບໍ່ນີ້ ຫຼືຈັ່ງໃດນີ້? ມີໜວດຫຼາຍແທ້ເນາະ. ມື້ເຊົ້ານີ້ກະແມ່ກະໄປບອກວ່າໄປແຖໜວດແດ່, ນີ້ກະແມ່ຕູ້ກະໜວດຂຶ້ນໄວແທ້. ກະເລີຍມື້ນີ້ຕັດສິນໃຈວ່າມາຖ່າຍຄລິບກ່ອນ ແລ້ວກະໃຫ້ເຫັນວ່າໜວດມັນຫຼາຍອີ່ຫຼີເນາະ. ສົມທີ່ແມ່ກັບແມ່ຕູ້ເວົ້າວ່າມັນຫຼາຍໂພດແລ້ວ ໄປແຖອອກຊະ. ແລ້ວແມ່ກະເອົາເງິນໃຫ້ເນາະ ນີ້ 200,000 ເພື່ອໄປແຖໜວດ. ມື້ເຊົ້ານີ້ ອັນແມ່ຊິອອກໄປດານປ່ຽວ ກະເລີຍວ່າ ຂໍເງິນໄປຕັດແຖໜວດ ຄ່າຈ້າງຫັ້ນນະເດ້ ຄ່າຈ້າງແຖໜວດເນາະ. ແລ້ວຕັດໜວດອອກມາເປັນຈັ່ງໃດ ແລ້ວກະຊິມາຖ່າຍວິດີໂອໃຫ້ເບິ່ງອີກບາດໜຶ່ງ. ໂອເຄ ນີ້ໜວດ ເຈີກັນ. ແທງໄວ້ຫຍັງ ມັນຍາວ ມັນເປັນຕາເບິ່ງ ບໍ່ງາມ. ໂອເຄ. ນີ້ເນາະ ຮ້ານໂຕໂຕ້ ຮ້ານໂຕ້ບາເບີເນາະ ຄລາສສິກ ປິດຮ້ານ. ໄປບ່ອນໃໝ່ກ່ອນ ໄປຫາຈານເປັດກ່ອນ. ໂອເຄ ຫຼັງຈາກທີ່ເຮົາໄປຮ້ານຕັດຜົມເນາະ ແລ້ວກະຮ້ານຕັດຜົມບໍ່ເປີດ ເຮົາກະຊິມາເຮັດເພງກ່ອນ. ປະມານມື້ແລງເຮົາຊິໄປຕັດຜົມແຖໜວດ ດຽວເຮົາຊິມາຖ່າຍໃຫ້ເບິ່ງໃໝ່ວ່າຫຼັງຈາກແຖໜວດແລ້ວໜ້າຕາເຮົາຊິເປັນຈັ່ງໃດ. ນີ້ອາຈານເປັດ. ໂອ້ເຢ ໂອເຄ ຕິດຕາມໄປເດີ. ແລ້ວຫຼັງຈາກທີ່ຕັດຜົມແລ້ວ ໂອ້ໂຫ ໜ້າກະຊິເປັນແບບຄືອັນເດັກນ້ອຍໜ້ອຍໜຶ່ງ ໜ້າຂາວໆ. ຄັກບໍ່ແມ່ ຄັກບໍ່ ຄັກບໍ່? ບາຍບາຍ.